ນີ້ເພິ່ນເປັນຄົນບ້ານໃດ ພໍ່ແມ່ເຈົ້ານີ້? ຄົນຫ້ວຍຊານ ບ້ານເຟືອງພຸ້ນ ຊາຍແດນລາວຫວຽດພຸ້ນ ທາງພຸ້ນເມືອງເຊໂປນພຸ້ນ. ລາວຢູ່ພຸ້ນ? ເອີ ຕະບິດຕະບອຍພຸ້ນ ແລ້ວຂ້ອຍກໍຢູ່ພຸ້ນ ບ້ານເກີດເມືອງນອນຢູ່ພຸ້ນ ພໍ່ແມ່ກໍຢູ່ພຸ້ນໝົດ. ຫຼັງຈາກພໍ່ຄິງຕາຍແລ້ວ ເພິ່ນກໍມາເອົາຜົວມາຢູ່ພີ້ ແມ່ນະ ແມ່ຂ້ອຍນີ້. ແລ້ວກ່ອນທີ່ຊິມີເຮືອນຫຼັງນີ້ເນາະ ກໍຄືເຮືອນທີ່ແນມເຫັນຢູ່ນີ້ ອ້າຍດອນນອນໃສ? ຕະບິດຕະບອ. ແມ່ນ. ນອນພຸ້ນແຫຼະ ນອນເຮືອນເອື້ອຍ ຖຽງເອື້ອຍ. ໃນຖຽງນີ້ບໍ່? ໂດຍ. ນອນຖຽງນີ້ປະຈຳ? ປະຈຳເລີຍ. ໂອ້ ປະຈຳຕະຫຼອດປີຕະຫຼອດຊາດ ບໍ່ວ່າຍາມຝົນຍາມແລ້ງ ບໍ່ໄດ້. ກາບສະຫວັດດີ ແລະ ສະບາຍດີພໍ່ໆແມ່ໆ FC ເບິດທຸກໝ່ອງທຸກບ່ອນເນາະ ພີ່ນ້ອງເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຫຼ້ານ້ອຍຄືເກົ່າພີ່ນ້ອງ. ມື້ນີ້ບ່າວຫຼ້ານ້ອຍກະໄດ້ມາຫາອ້າຍດອນຄົນຂະຫຍັນເນາະ ຕັ້ງແຕ່ເຊົ້າໆ ພີ່ນ້ອງເອີຍເນາະ. ເຮົາຊິພາທຸກຄົນມາອັບເດດເລື່ອງລາວຂອງອ້າຍດອນອີກຄືເກົ່າພີ່ນ້ອງ. ຫຼັງຈາກທີ່ມື້ວານນີ້ເຮົາຊື້ຕະປູມາໃຫ້ເພິ່ນ ເຮົາຊິມາເບິ່ງວ່າເພິ່ນເຮັດຫຼືຍັງເນາະ. ແຕ່ມື້ນີ້ບ່າວຫຼ້ານ້ອຍມາແຕ່ເຊົ້າພີ່ນ້ອງ ກະເພາະວ່າພາວຊິເມືອບ້ານເນາະ ພາວຊິເມືອເຮັດພາລະກິດຢູ່ບ້ານຕໍ່ເນາະ. ມື້ນີ້ກະເຮົາມາຫາເພິ່ນແຕ່ເຊົ້າໆ ພີ່ນ້ອງ. ມື້ນີ້ເຮົາມາບໍ່ທັນພີ່ນ້ອງ ເພິ່ນຕື່ນກ່ອນເນາະ ເພິ່ນເຮັດຮົ້ວເຮັດສວນເຮັດຫຍັງເພິ່ນຈົນຊິແລ້ວແລ້ວພີ່ນ້ອງ ຂຸດໜານຜັກຕໍ່ອີກຈົນຊິແລ້ວແລ້ວເນາະ. ດຽວເຮົາເຂົ້າໄປຫາອ້າຍດອນເພິ່ນກັນ. ກ່ອນຊິເຂົ້າໄປ ຝາກທຸກຄົນກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍໃນການເຮັດຄລິບຕໍ່ໄປພີ່ນ້ອງ. ໄປຫາອ້າຍເພິ່ນກ່ອນ. ເປີດພາບບັນຍາກາດມາພີ່ນ້ອງ ກະຢູ່ໃນຄອກໄກ່ອ້າຍດອນຄືເກົ່າເນາະ. ກະຄືເຮົາເຂົ້າມາສຳຫຼວດໝ່ອງນີ້ເລັກໆນ້ອຍໆເນາະພີ່ນ້ອງເນາະ. ເຮົາຊິເຂົ້າໄປຫາອ້າຍດອນເພິ່ນ. ໂອ້ ມື້ນີ້ແດດພີ່ນ້ອງເອີຍ ຜູ້ ແດດແຕ່ເຊົ້າໆເລີຍມື້ນີ້ ຫຼັງຈາກທີ່ມື້ໜຶ່ງສອງມື້ແລ້ວຝົນບໍ່ໄດ້ຕົກເນາະ. ມື້ນີ້ກະແດດ ບັນຍາກາດພີ່ນ້ອງເອີຍ ຜູ້ ອ້າຍດອນຄືມາແຕ່ເຊົ້າແຕ່ສ່ຽວແທ້ມື້ນີ້. ໂດຍ ໂອ້ ສະບາຍດີເດີອ້າຍດອນ ສະບາຍດີເດີ. ປ້າດ ຂະຫຍັນຂັນແຂງອີ່ຫຼີ. ໃສ່ເລີຍອ້າຍ ໃສ່ເລີຍ ມັນແດດເນາະ. ໂດຍ. ຂຸດເຫິງບໍ່ໄດ້ນີ້ ຄືວ່າມື້ວານນີ້ຍັງບໍ່ທັນໄດ້ເຫັນ. ຂຸດກີ້ນີ້ເລີຍ. ຂຸດກີ້ນີ້ເລີຍບໍ່ນີ້? ໂດຍ. ປ້າດ ພີ່ນ້ອງ ວ່າຊິຕອກຕະປູເສີມຕົວນັ້ນ ອ້າຍບໍ່ທັນອອກມາ. ຕະປູເສີມຕົວໃດເກາະ? ຄອກໄກ່ນີ້ ບ່ອນທີ່ເຊືອກມັດແມ່ນນະ. ໂອ້ ຄືຄັນອ້າຍເພິ່ນອອກມາແລ້ວກະຊິຕອກຕະປູເສີມ. ໂດຍ ແຕ່ວ່າເງິນຝາກນຳອ້າຍວ່ານີ້ນະ. ໂອ້ ຄື ເພິ່ນຊື້ຕະປູໃຫ້ ເພິ່ນບໍ່ທັນອອກມາຢູ່ບ້ານພຸ້ນ. ກະເບິ່ງລາວເຮັດອັນນີ້ຖ້າເນາະ. ໂອເຄ ເຮົາຊິເບິ່ງເພິ່ນຂຸດໜານຜັກຕໍ່ເດີພີ່ນ້ອງເດີ. ໃຫ້ອ້າຍເພິ່ນເຮັດວຽກຈັກຄາວກ່ອນ ເຮົາຈັ່ງຖາມເລັກໆນ້ອຍໆເນາະ. ໂດຍ. ກິນເຂົ້າກິນນ້ຳແລ້ວຕິຕອນເຊົ້ານີ້? ກິນແລ້ວ. ກິນເຂົ້າແລ້ວ. ກິນທຳມະຊາດໄດ້ກິນນະ. ໄດ້ອີ່ຫຍັງກິນມື້ເຊົ້ານີ້? ກົບຕົວໜຶ່ງ. ກົບຕົວໜຶ່ງ. ໂດຍ. ໄປເຍືອງຄືນນີ້? ໂດຍ ປົ່ນ. ໂອ້ ປົ່ນກິນເນາະ. ໂດຍ. ອ້າຍດອນປົ່ນກົບມື້ຄືນນີ້ ປົ່ນເອງເລີຍ. ໂດຍ. ເປັນໃດມື້ວານນີ້ກິນປາ ປົ່ນປາແຊບບໍ່? ແຊບຢູ່. ແຊບເນາະ. ໂດຍ. ກໍຖືວ່າໃກ້ຊິແລ້ວແລ້ວນີ້ເນາະ. ຄືອ້າຍດອນຊິຫາຝຸ່ນມາໃສ່ກ່ອນເນາະ. ໂດຍ. ຕາມແຜນວ່າແນວນັ້ນ ວ່າຊິມີເວລາໄປ ຍັງບໍ່ມີເວລາ ຍາກ. ໂດຍ ໂດຍ. ຜູ້ດຽວໄປຫັ້ນວິດນີ້ ອຶດນຳງົວນຳຄວາຍໜຶ່ງ. ຄັນວ່າມີຜູ້ຢາກມາຢູ່ນຳຊິເອົາບໍ່? ແບບມີຜູ້ແສຜູ້ສາວມັກນີ້ເອົາບໍ່? ເອົາ ຄືເພິ່ນບໍ່ຕິນະ. ຄັນເພິ່ນບໍ່ຕິບໍ່? ໂດຍ ໂດຍ. ເພິ່ນບໍ່ຕິເຮົາ ແບບນີ້ແຫຼະ ຄວາມລຳບາກ ບໍ່ຢາກເວົ້າພື້ນດອກ ເພິ່ນຊິເຂົ້າໃຈດອກ ລະເບິ່ງນະ. ເຈົ້າກໍຢາກໄດ້ຢູ່ບໍ່ກວ່າ? ເຈົ້າກໍຢາກໄດ້ຢູ່ບໍ່? ຢາກໄດ້ຢູ່ເນາະ. ມີອັນນີ້ໄດ໋. ໂດຍ. ແຕ່ເຮົາບໍ່ມີ ເຮົາບໍ່ມີຖານະຫຍັງ. ແຕ່ວ່າຢາກໄດ້ນີ້ຢາກໄດ້ເນາະ. ໂດຍ. ແຕ່ຢ້ານເພິ່ນບໍ່ມັກວ່າຊີ້ບໍ່? ໂດຍ ໂດຍ ໂດຍ. ແຕ່ອ້າຍດອນເປັນຄົນຂະຫຍັນ ເພິ່ນໜ້າຊິມັກໄດ໋. ຂະຫຍັນ. ກໍບໍ່ໄກບໍ່ໄກດອກ ຄົນມັກກໍໄດ້ແຖວໆນີ້ແຫຼະ ແມ່ນບໍ່? ໃກ້ໆນີ້ແຫຼະ ເຮືອນພາກຫ້ວຍກັນນີ້ກໍບໍ່ຈັກແຫຼະ. ເອີ ໂອ້ ແມ່ນລະວະ. ເພິ່ນວ່າຈະໄດ້ວ່າຊິມັກນະ. ຈັ່ງວ່ານີ້ແຫຼະ ຄືວ່າມື້ນັ້ນກໍເຫັນມາຫາກັນແຕ່ເດິກແຕ່ດື່ນ. ເອີ ມາຫາຊື່ ມາຫາຊື່ໆບໍ່ມື້ນະ? ເອື້ອຍນ້ອງມາຫາກັນ. ໂອ້ ເອື້ອຍນ້ອງບໍ່ນະ? ໂດຍ ໂດຍ. ພີ່ນ້ອງເອີຍ ຫາກະຮູ້ເດ້ວ່າອ້າຍດອນເປັນເອື້ອຍນ້ອງກັບແມ່ຄຳຕາ. ເອື້ອຍນ້ອງມັນ ເອື້ອຍນ້ອງ ພີ່ນ້ອງທາງພໍ່ ພໍ່ນ້ານະ. ພີ່ນ້ອງທາງພໍ່ບໍ່? ພໍ່ຂ້ອຍນີ້ ພໍ່ນ້ານີ້ແມ່ນ. ພີ່ນ້ອງເພິ່ນ ເຮົາເລີຍນັບຖືເປັນພີ່ນ້ອງຄືກັນເລີຍ. ໂອ້ ເຮົາເປັນຄົນແຖວນີ້ນະ ເຮົາຄົນຢູ່ພຸ້ນ ຢູ່ເໜືອພຸ້ນເນາະ. ອ້າວ ຢູ່ພຸ້ນ ຢູ່ຫ້ວຍຊານ ບ້ານເຟືອງພຸ້ນ ບ້ານຕົວຈິງ. ແນວນັ້ນບໍ່? ໂດຍ ໂດຍ ອັນນີ້ມາຢູ່ນຳແມ່ ແມ່ເອົາຜົວຢູ່ພີ້ນະ ແມ່ເອົາຜົວຢູ່ລຳຖ້ວຍ. ໂອ້ ເພິ່ນເປັນພີ່ນ້ອງກັນເດ້ພີ່ນ້ອງ ອັນນີ້ບ່າວຫຼ້ານ້ອຍຫາກໍຮູ້ເດ້. ພໍ່ຄິງໆຕາຍ. ພໍ່ຄິງໆຫັ້ນຕາຍບໍ່? ໂດຍ ແມ່ເອົາພໍ່ໃໝ່. ພໍ່ໃໝ່ຢູ່ພີ້ ເລີຍໄປ ເລີຍກໍຂ້ອຍບໍ່ມີທາງໄປ ເລີຍໄປຢູ່ນຳແມ່. ຂ້ອຍຢາກຖາມເຈົ້າແນວນີ້ ອ້າຍດອນ. ຖາມຫຍັງ? ຂ້ອຍກໍມາຫາເຈົ້າສາມສີ່ເທື່ອ ຂ້ອຍບໍ່ໄດ້ຮູ້ຂໍ້ມູນ ບໍ່ຮູ້ອີ່ສັງເຈົ້າເລີຍ. ຂ້ອຍຢາກຮູ້ວ່າ ຂໍອະນຸຍາດຖາມເດີ. ໂດຍ ໂດຍ ຖາມໂລດ. ພໍ່ແມ່ນີ້ເພິ່ນເປັນຄົນບ້ານໃດ? ພໍ່ແມ່ເຈົ້ານີ້ ຄົນຫ້ວຍຊານ ບ້ານເຟືອງພຸ້ນ ຊາຍແດນລາວຫວຽດພຸ້ນ ທາງພຸ້ນເມືອງເຊໂປນພຸ້ນ. ລາວຢູ່ພຸ້ນ? ເອີ ຕະວິດຕະບອຍພຸ້ນ ແລ້ວຂ້ອຍກໍຢູ່ພຸ້ນ ບ້ານເກີດເມືອງນອນຢູ່ພຸ້ນ ພໍ່ແມ່ກໍຢູ່ພຸ້ນໝົດ. ຫຼັງຈາກພໍ່ຄິງຕາຍແລ້ວ ເພິ່ນກໍມາເອົາຜົວມາຢູ່ພີ້ ແມ່ນະ ແມ່ຂ້ອຍນີ້ ແມ່ຄິງໆນີ້. ແລ້ວເຈົ້າກໍເລີຍຍ້າຍມາຢູ່ນຳແມ່? ເອີ ເລີຍຂ້ອຍກໍເລີຍບໍ່ປະແມ່ ໄປຢູ່ນຳແມ່ນະ. ແຕ່ນ້ອຍນະ ຂ້ອຍກໍໄປບໍ່ຈັກທາງ ໄປນຳເພິ່ນ ຢູ່ພີ້ເຫິງເລີຍ 4-5 ປີ ເພິ່ນກໍເສຍ. ແມ່ຫັ້ນບໍ່? ແມ່ເສຍກ່ອນ ໂດຍ. ແມ່ເສຍກ່ອນ. ໂດຍ ແມ່ເສຍແລ້ວກໍປະມານ 2-3 ປີ ພໍ່ອີກເສຍນະ. ກໍຄືພໍ່ໃໝ່ນີ້? ພໍ່ໃໝ່ນີ້ ພໍ່ບ້ານນີ້ແລ້ວ. ພໍ່ໃໝ່ນີ້ເສຍ. ເສຍ ເສຍແລ້ວຂ້ອຍກໍບໍ່ມີທາງໄປ ກໍໄປຢູ່ເຮືອນຫຼັງນີ້. ແລ້ວອັນແມ່ເຈົ້າຫັ້ນມາຢູ່ກັບພໍ່ໃໝ່ນີ້ບໍ່ມີລູກບໍ່? ບໍ່ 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 ບໍ່ມີ. ເອີ ບໍ່ມີຈັກຄົນ. ບໍ່ມີຈັກຄົນເລີຍເນາະ. ໂດຍ. ກໍຄືວ່າອ້າຍນີ້ກໍເປັນລູກລ້ຽງ ກໍເປັນລູກຜູ້ດຽວພ້ອມ. ໂດຍ ລູກຄິງໆຂ້ອຍຫຼາຍ ເສຍໝົດຕະກີ້ ເສຍເປັນພະຍາດລະບາດໝາກສຸກ ຂ້າວໝາກສຸກ. ໂອ້ ໝາກສຸກເປັນຂີ້ຫິດຂີ້ເຮືອນຕະກີ້ເນາະ ລຳບາກ. ໂດຍ. ສະໄໝຕະກີ້ ເຫິງເຕີບເດ້ ໂອ້ ຫຼາຍ. ກໍຄື ໂຮງໝໍມັນໄກເນາະ ໄກຈາກ ເອີ ບ້ານຕະກີ້. ກໍຄືວ່າອ້າຍນີ້ ລູກອັນອ້າຍນ້ອງຫັ້ນຫຼາຍຄົນ. ໂດຍ. ແຕ່ວ່າເພິ່ນເສຍໝົດ. ໂດຍ. ຍັງແຕ່ອ້າຍດອນຜູ້ດຽວນີ້. ໂດຍ. ເສຍເປັນພະຍາດລະບາດໝາກສຸກຕຸ່ມດຽວຕະກີ້ນະ ສະໄໝຕະກີ້ ຍາກເດ້ ເປັນ ໂອ້ຍ ເປັນໝາກສຸກແລ້ວ ຄັນເອົາທັນ ທັນຕາຍ. ໂອ້ ເຮົາຢາມີ ໂຮງໝໍມັນໄກເດ້ ຢູ່ເມືອງພຸ້ນ ໂຮງໝໍຢູ່ເມືອງເຊໂປນ ຈາກບ້ານ ແຕ່ບ້ານຂ້ອຍໄປຫາເມືອງກໍໄກເຕີບ ແຕ່ໄທຫຼັກ ລົດລາງບໍ່ມີແຕ່ກີ້ ພໍແຮງ. ນັ້ນແຫຼະ ປົວບໍ່ທັນ ໄປກໍປົວທັນຕິ ຫາກຢາບໍ່ມີ ຕາຍ. ຫາກຢາບໍ່ມີ ຕາຍ. ໂດຍ. ແຕ່ກີ້ເນາະ. ໂດຍ. ເອີ ດຽວນີ້ໄຄແນ່ ມັນຈະເລີນແລ້ວ ແຕ່ກີ້ຍັງຈະເລີນເດ້. ໂດຍ ໂດຍ ໂດຍ. ນັ້ນແຫຼະ. ຫຼັງຈາກທີ່ເພິ່ນ ອັນ ພີ່ນ້ອງເສຍແລ້ວກະຍ້າຍມາພີ້ກັບແມ່ແມ່ນບໍ່? ໂດຍ ແມ່ເອົາຜົວໄປກີ້ ມາຢູ່ນຳແມ່ພີ້ເລີຍ. ໂອ້ ເຖົ້າປານນີ້ເລີຍ ຢູ່ພີ້ ເຖົ້າປານນີ້ ແລ້ວແມ່ເສຍ. ແມ່ກໍເສຍ ພໍ່ກໍເສຍ ພໍ່ນ້າເສຍ. ແລ້ວອັນອ້າຍທີ່ຮູ້ຈັກກັບເຈົ້ານີ້ ທີ່ຢູ່ນຳກັນກັບເຈົ້ານີ້ ອ້າຍທາງໃດອັນນີ້? ອັນນີ້ກໍພີ່ນ້ອງທາງພໍ່ນະ ພໍ່ ພີ່ນ້ອງທາງພໍ່ໃໝ່. ໂດຍ ລູກຫຼານ. ເອີ ພີ່ນ້ອງພໍ່ຂ້ອຍ ພໍ່ໃໝ່ນີ້ລະ ເພິ່ນກໍໃຫ້ມາຢູ່ນຳ. ຂ້ອຍກໍທຳອິດນີ້ໄປຢູ່ນຳພໍ່ພວກນີ້ບໍ່ ພໍ່ເຂົານີ້ນະ ພໍ່ເຂົານີ້ມາຫາຂ້ອຍຊິໃຫ້ເບິ່ງງົວເບິ່ງຄວາຍຕະກີ້ນະ. ໂດຍ. ຂ້ອຍກໍມາຢູ່ນຳເພິ່ນ ລ້ຽງງົວລ້ຽງຄວາຍເພິ່ນເນາະ. ໂດຍ. ຫຼາຍປີແລ້ວ ເອີ ໂອ້ຍ ຢູ່ໄປມາກໍບໍ່ຖືກກັບລູກຫຼານເພິ່ນເນາະ ລູກຫຼານ. ໂດຍ ໂດຍ. ພໍ່ນີ້ ພໍ່ເອື້ອຍນີ້ນະ ພໍ່ເອື້ອຍນີ້ ເຂົາຢູ່ນຳພໍ່ເອື້ອຍນີ້. ແລ້ວກໍເຂົາກໍເຮັດວຽກເຮັດງານ ກໍກ່ຽວເຂົ້າກ່ຽວນ້ຳ ມີແຕ່ ເພາະວ່າປົກກະຕິເພິ່ນ ລູກເພິ່ນກໍມີແຕ່ອີງໃສ່ເຮົາຜູ້ດຽວລົງນະ. ໂດຍ ໂດຍ. ກໍຊິບອກລົງກ່ອນ ບໍ່ບອກ ເຂົາຢູ່ເສີຍ ເຂົາກິນເຂົ້າກິນນ້ຳຢູ່ເສີຍ ເຮົາກໍຊິຢູ່ກໍ ເຂົາກໍມັນບໍ່ລະອຽດແມ່ນບໍ່? ໂດຍ. ເຮົາຢູ່ຕົວເອງຢູ່ນຳເຂົາ ຕ້ອງ ຂ້ອຍນີ້ຕ້ອງລົງກ່ອນເຂົານະ ກ່ຽວເຂົ້າລົງກ່ອນເຂົາ. ມັດເຂົ້າກ່ຽວກ່ອນ ລົງກ່ອນ ມັດກ່ອນນະ. ໂອ້ ໂອ້ ເພື່ອເຂົາກໍຢູ່ໄວ້ຜູ້ດຽວ ເຂົາກໍເລີຍວ່າ ເປັນເອື້ອຍນີ້ກໍ ຜົວລາວກໍເປັນນະ ສານແຫນະ ຂ້ອຍກໍຕິດໄປເບິ່ງເພິ່ນສານແຫນະ. ເບິ່ງສັນແຮກໍເບິ່ງ ໂອ້ ຢາກເປັນສັນແຮກໍເບິ່ງ ເພິ່ນກໍແລ້ວມາຢູ່ ເພິ່ນລະມາຢູ່ນຳເອື້ອຍນີ້ເລີຍ. ເຈົ້າກໍສານເປັນບໍ່ແຮ? ກໍເປັນຢູ່ ເຮົາພໍໄດ້ຢູ່ ເຮົາບໍ່ໄດ້ໄວ ພໍໄດ້ຢູ່. ຄ່ອຍບໍ່? ແຮຖີ່ຫຼືແຮຫ່າງສານ? ຫ່າງກໍໄດ້ ຖີ່ກໍໄດ້ ໃຊ້ເວລາດຸອັນເຫິງເດ້. ບໍ່? ຂ້ອຍກໍຢາກໄດ້ຢູ່ໄດ໋ແຮນີ້. ຄັນມີເວລາວ່າງຊິສານບໍ່? ຊິຊື້ນະ. ເຂົ້າໃຈດ້ວຍ ຢ້ານຂ້ອຍ ອັນນີ້ມັນວຽກຫຼາຍ ວຽກຫຼາຍເນາະ. ບໍ່ ຄັນວ່າບັດວ່າງ ຄັນວ່າງໆ ຊິສານ ຊິສະໜັບສະໜູນຜືນໜຶ່ງໄປ. ໂດຍ ບໍ່ຕິດອກ. ແຮຖີ່ເນາະ. ຖີ່ ຖີ່ ຖີ່ດີ. ຢາກໄດ້ບໍ່ຫຼາຍດອກ ຈັກເກົ້າສອກ 10 ສອກທັງເພົາພໍ. ບໍ່ ໂທ້ ແຮງ. ເພາະວ່າບ້ານຂອງບ່າວຫຼ້ານ້ອຍນີ້ ອັນ ມີແມ່ນ້ຳພີ່ນ້ອງ ມີແມ່ນ້ຳໃຫຍ່ ແມ່ນ້ຳກວ້າງໃຫຍ່ເລີຍລະ. ຕໍ່ກັບອັນໜອງຫຼວງເນາະ ທີ່ຄົນເຂົາຊິຮູ້ຈັກທາງເຂດພຸ້ນກໍໜອງຫຼວງ. ຕໍ່ກັນເລີຍບ້ານບ່າວຫຼ້າ. ໜອງຫຼວງແຖວບ້ານ ແຖວບ້ານ ບ້ານພໍ່ນີ້ ເອື້ອຍ ບ້ານອ້າຍນີ້ ອ້າຍນີ້ ຜົວເອື້ອຍນີ້. ບໍ່? ໜອງຫຼວງເນາະ. ໜອງຫຼວງ ບ້ານເພິ່ນກໍຢູ່ບ້ານນັ້ນນະ. ບ້ານອີ່ຫຍັງ? ນາຄຳ. ບ້ານນາຄຳ. ນາຄຳນົນພຸ້ນບໍ່? ນາຄຳທີ່ ນາຄຳນະ ເຊນວນ. ໂອ້ ນາຄຳເຊນວນ. ໂດຍ. ກໍເມືອງສອງຄອນຫັ້ນລະມາ. ເມືອງສອງຄອນ ໂດຍ ແມ່ນ. ກໍທາງນັ້ນ ອ້າຍນະ ອ້າຍເອື້ອຍ ຜົວເອື້ອຍນີ້. ແມ່ນໆໆ ກໍຄືໄປທາງນັ້ນເນາະ. ໂດຍ. ກໍໜອງຫຼວງກໍບໍ່ໄກປານໃດດອກ ຈາກຫັ້ນ. ກໍໄກເຕີບຢູ່ໃດ໋ ເຊນວນກັບໜອງຫຼວງນີ້ໄກກັນເຕີບຢູ່ໃດ໋ ປະມານນັ້ນ ຢາກວ່າ 20 ກວ່າຫຼັກພຸ້ນແຫຼະ. ໂດຍ ໂດຍ. ໜອງຫຼວງທາງສອງຄອນຢູ່ບໍ່? ທາງເມືອງຢູ່ບໍ່? ແມ່ນ ເມືອງສອງຄອນ ໜອງຫຼວງ. ແມ່ນ ຮູ້ຈັກແລ້ວ. ພວກແຖວນັ້ນຮູ້ຈັກໝົດ ເຂົາເຊື່ອເດ້ ເຂົາບໍ່ ແມ່ນໆ. ແມ່ນບໍ່? ເຂົາເຊື່ອຕຳນານເນາະ. ແມ່ນ. ຕຳນານອັນໜອງຫຼວງກະຈັ່ງວ່າກັນນຳຫຼັງເນາະ. ຮູ້ຈັກ ເຂົ້າໃຈແລ້ວ ເວົ້າເນາະ. ຕຳນານໜອງຫຼວງກະຊິຄ້າຍໆກັບຜາແດງນາງໄອຫັ້ນແຫຼະເນາະ. ແມ່ນໆໆ ຖືກຕ້ອງ. ຮູ້ຈັກແລ້ວ ເຂົ້າໃຈ ຂ້ອຍເຫັນ ຂ້ອຍໄປແລ້ວ ນັ້ນຄື ໄອດອນກະເຊື່ອເລື່ອງອັນ ลี้ລັບຢູ່ບໍ່? ບໍ່. ບໍ່ເຊື່ອບໍ່? ບໍ່ເດ້ ຂ້ອຍ ບໍ່ເຊື່ອ. ຂ້ອຍບໍ່ມັກ ຂ້ອຍ ເຄີຍເຫັນຢູ່ບໍ່? ເຫັນຢູ່ ຂ້ອຍເຫັນຢູ່ ຂ້ອຍເຮັດນັ້ນໄປ ໄປບ້ານອ້າຍ ຜົວເອື້ອຍນະ ໄປເຫັນຢູ່. ເຂົາເຮັດອີ່ຫຍັງ? ເຂົາເຮັດແນວໃດກໍ? ເຮັດແບບຮີດເຂົາຫັ້ນແຫຼະ ແບບນັ້ນນະ ໄອ້ທອງໄອ້ທານີ້ນະ ເຂົານະ. ບໍ່? ເຫັນຢູ່ ເຂົາເຮັດນະ. ແຕ່ໄອດອນນີ້ບໍ່ເຊື່ອ? ບໍ່. ເຮົາຖືສາສະໜາພຸດທຳມະດາ ຖືຜີນີ້ເຮົາ ເຮົາລໍຈີນເຮົາຕະກີ້ຖືນີ້ບໍ່ປະ. ຖືສາສະໜາພຸດຫຼືຜີ? ໄອດອນຖື ຜີ ຖືຜີ. ຜີ ຜີ. ໄອດອນຢ້ານຜີຢູ່ບໍ່? ຂໍຖາມແດ່. ຜີນີ້ບໍ່? ແມ່ນ. ຄັນເຫັນກະຢ້ານຢູ່ ຄັນບໍ່ເຫັນບໍ່ໄດ້ຢ້ານເນາະ. ຄັນເຫັນນີ້ ຄັນເຫັນນີ້ ບາງເທື່ອກໍຢ້ານຄືກັນ ເຫັນເນາະ. ບໍ່? ບໍ່ເຫັນກໍຊ່າງວ່າບໍ່ໄດ້ຢ້ານເນາະ. ແຕ່ວ່າບໍ່ເຄີຍເຫັນ? ບໍ່ ໄປກາງຄືນກໍບໍ່ເຄີຍເຫັນຈັກເທື່ອ. ກາງຄ່ຳກາງຄືນກໍໄປ ແຕ່ບໍ່ເຫັນເນາະ. ໂດຍ ເລື່ອງຜີຫຼອກຜີນັ້ນ ຜີຫຼອກຈັ່ງຊີ້ ບໍ່ເຄີຍເຫັນ. ໄປຜູ້ດຽວກາງຄືນໄປຢູ່. ຄັນເຫັນກະຊິຢ້ານແດ່ເນາະ. ຄັນເຫັນກໍຖືວ່າບໍ່ກ້າໄປຜູ້ດຽວເນາະ. ໄປແຕ່ລະເທື່ອກໍບໍ່ເຄີຍພໍ້ຫຍັງ ໄປ ຊິວັນສິນວັນພະກໍໄປ. ວັນສິນວັນພະນີ້ກໍໄປ ແຕ່ບໍ່ເຫັນ. ບໍ່. ມັນໄປຢາກເຫັນເນາະ ໄປຫາຢູ່ຫາກິນ ເຄີຍໄປ ແມ່ນ ໄປ ແມ່ນ ແມ່ນ ຫາບໍ່ໄດ້ພໍ້ຫຍັງເນາະ. ໄປຫາຢູ່ຫາກິນຄືວ່າເນາະ. ໂດຍ ໂດຍ ນັ້ນແຫຼະ. ກໍຄືມື້ນີ້ເພິ່ນພາອ້າຍອອກມາເນາະ ບ່າວອັນຫຼ້ານ້ອຍກໍຊິໄດ້ນັ່ງຖ້າຈັກໜ້ອຍເນາະ. ໂດຍ. ໂອ້ ໄອດອນເພິ່ນຖ້າອ້າຍເພິ່ນໄປຊື້ຕະປູເນາະ ເພິ່ນຝາກເງິນເນາະ. ໂດຍ. ເພິ່ນຍາກ ເພິ່ນບໍ່ໄດ້ເຂົ້າໄປເອງພີ່ນ້ອງ. ໂດຍ. ກໍເລີຍຝາກອ້າຍຂຶ້ນ. ຍ່າງໄປແຮງ. ອ້າຍເພິ່ນມີລົດ ເພິ່ນຂີ່ລົດບໍ່? ໂດຍ ລົດໄດ້ ລົດຈັກພຸ້ນເອົາອອກ. ຈັກພຸ້ນ ແຕ່ເພິ່ນໄປຊື້ລືມບໍ່ແຮງ ມັນບໍ່ລືມແລ້ວ ບໍ່ລືມດອກເນາະ. ໂດຍ. ໂອ້ ຫຼາຍເຕີບໄດ້ແລ້ວ ເກືອບແລ້ວແລ້ວໄດ໋ນີ້ເນາະ. ໂດຍ. ໃນຜັກແລ້ວບໍ່ພໍ. ບໍ່ພໍບໍ່ໃນຜັກ? ຜັກກາດ ຜັກຫຍັງ ຍັງບໍ່ພໍບໍ່ຜັກກາດ? ໄດ້ຖົງດຽວ. ໄດ້ຖົງດຽວ ບໍ່ພໍເນາະ ຖົງດຽວນີ້. ບໍ່ພໍ. ກະວ່າບໍ່ພໍ. ນານໜຶ່ງກະຖົງໜຶ່ງນະ. ຊິຫວ່ານຜັກກາດໝົດເລີຍບໍ່ນີ້? ຄືຈັ່ງວ່າຊິຫວ່ານແຕ່ສີ່ນານໂຕນີ້ ຜັກກາດ. ຮະ? ຄືວ່າຜັກກາດຫວ່ານແຕ່ສີ່ນານ. ບໍ່ ຊິຫວ່ານນານໜຶ່ງ ແລ້ວຜັກກາດຫວ່ານນານດຽວ ແລ້ວກະຖ້າບົງໂຕນີ້ນະ. ຜັກບົ່ວ ຜັກຫອມກໍ ໄດ້ຫວ່ານນະ. ຫອມກໍດີ. ຜັກຫອມກໍໄດ້ຫວ່ານຄືກັນເນາະ. ຫຼາຍເດີເຄື່ອງປູກ ຈັກໝາກອອມອຶ ຈັກຊິປູກໃສ ຍາກ ຍາກເນາະ. ຊິຂຸດຂຸມເອົາເທົ່ານີ້ເລີຍ. ມີບໍ່ໝາກອຶກໍໄດ້? ມີໃນໝາກເຖົ້າໝາກຖົ່ວນະ ເຂົາໃຫ້. ເຂົາໃຫ້ບໍ່ ຫຼືວ່າແນວໃດອັນນີ້? ຜູ້ໃຫຍ່ໃຈດີຊື້ໃຫ້ຂອງບ່າວນ້ອຍ ບ່າວນ້ອຍເດ້ມາໃຫ້. ຂອງບ່າວນ້ອຍ ຜູ້ໃຫຍ່ທາງບ່າວນ້ອຍຊື້ມາໃຫ້ເນາະ. ໂດຍ ນ້ອຍລະ ແມ່ນນ້ອຍ. ໂດຍ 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 ບ່າວນ້ອຍ ບ່າວນ້ອຍຊຽງລາຍເນາະ. ໂດຍ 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 ບ່າວນ້ອຍແຫຼະ ນ້ອຍນະ. ໂດຍ ຂອງບ່າວນ້ອຍຊຽງລາຍຊື້ມາໃຫ້. ຜູ້ໃຫຍ່ເພິ່ນຝາກຊື້ໃຫ້ ໃຫ້ຂ້ອຍສວນ ໃຫ້ຂ້ອຍເຮັດສວນ ຂ້ອຍບໍ່ໄດ້ເຮັດເດ້ເນາະ. ໂດຍ. ທາງເພິ່ນວ່າແນະນຳເຮັດສວນ ຊື້ແນວພວກແນວຜັກໃຫ້ ເອົ້າ ເປັນກໍເຮັດ ແນະນຳຕາມເພິ່ນບອກ ບໍ່ໄດ້ຂັດໃຈເພິ່ນ ທີ່ເພິ່ນຕ້ອງການໃຫ້ໄດ້ເຮັດ ສິ່ງທີ່ເຮັດໄດ້ນະ ສິ່ງທີ່ເຮັດບໍ່ໄດ້ກໍຂໍອະໄພນຳ ເຮັດບໍ່ໄດ້ຍອມ. ແລ້ວບ່າວຫຼ້ານ້ອຍຢາກຖາມອ້າຍດອນເນາະ ແລ້ວກ່ອນທີ່ຊິມີເຮືອນຫຼັງນີ້ເນາະ ກໍຄືເຮືອນທີ່ແນມເຫັນຢູ່ນີ້ ອ້າຍດອນນອນໃສ? ຕະບິດຕະບໍ? ແມ່ນ. ນອນພຸ້ນແຫຼະ ນອນເຮືອນເອື້ອຍ ຖຽງເອື້ອຍ. ໃນຖຽງນີ້ບໍ່? ໂດຍ. ນອນຖຽງນີ້ປະຈຳ? ປະຈຳເລີຍ. ໂອ້. ປະຈຳຕະຫຼອດປີຕະຫຼອດຊາດ ບໍ່ວ່າຍາມຝົນຍາມແລ້ງ ບໍ່ໄດ້ເມືອບ້ານ. ສະບາຍບໍ່ນອນໃນຫັ້ນ? ກໍບໍ່ສະບາຍຢູ່ ນອນແບບນັ້ນນະ ມີຖ້າເວລາເຂົາອອກໄຮ່ອອກນາ ລູກຫຼານເຂົາມາຫຼາຍ ກໍເກະກະຕໍ່ ກໍລົງໄປນອນຢູ່ຕາລ່າງເຂົາເທື່ອ. ໃນຕຽງບໍ່ ຫຼືນອນໃນດິນ? ນອນໃນຕຽງ. ຂອງເກະກະເດ້ ຄົນຫຼາຍບໍ່ມີບ່ອນນອນເດ້. ບາງເທື່ອຄົນຫຼາຍເນາະ. ໂດຍ ລູກຫຼານເຂົາມານຳໄຮ່ນຳນາ ເຂົາກໍຂີ້ຄ້ານທ່ຽວຢູ່ບ້ານ ກໍນອນຫັ້ນນະ ຄ່ຳມືດ. ເຕັງກໍ ໂອ້ຍ ບໍ່ຢາກນອນ ເຂົາເກະກະແຍ່ກັນນະ ນອນມີແຕ່ນອນໃນຕຽງ ເຂົານອນໃນຕຽງພໍ. ກະມີສາດມີໝອນປູເປັນອັນນັ້ນຫັ້ນແຫຼະເນາະ. ໂດຍ. ແຕ່ວ່າໄດ້ເຮືອນຫຼັງນີ້ກະສະບາຍຂຶ້ນຫຼາຍເນາະ. ໂດຍ ດີໃຈຫຼາຍ ດີໃຈເນາະ ດີໃຈແລ້ວ ໂດຍ. ບໍ່ແນ່ອ້າຍດອນໜ້າຊິມີຂ່າວດີເນາະ ເຮົາໄດ້ຍິນແວ່ວໆມາ ໜ້າຊິມີຂ່າວດີ ບໍ່ເຫິງນີ້ແຫຼະ. ໂດຍ. ສາທຸ ໄດ້ ໂດຍ ຂ່າວດີນະ. ໂດຍ ທາງຜູ້ໃຫຍ່ເພິ່ນພຸ້ນແຫຼະ ເພິ່ນແນມຢູ່ເນາະ. ໂດຍ ໂດຍ. ແມ່ນ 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 ແມ່ນ. ກະໄດ້ຢູ່ ນັ້ນລະພີ່ນ້ອງ ໃຫ້ອ້າຍເພິ່ນຂະຫຍັນຂັນແຂງເນາະ. ໂດຍ ໂດຍ. ເຮັດສ້າງເພື່ອອັນອະນາຄົດຂອງອ້າຍເພິ່ນເນາະ. ໂດຍ ໂດຍ. ບໍ່ມີອັນຄວາມດີອັນໃດດອກເນາະ ຊິອັນບໍ່ຊະນະຄວາມຊົ່ວເນາະ. ໂດຍ ໂດຍ ໂດຍ. ແມ່ນ ຄືເພິ່ນວ່າເຮັດດີເອົາໄວ້ເທາະ. ໂດຍ. ຄວາມດີທີ່ເຮົາເຮັດມັນຊິຕາມຮອດໂຕເຮົາເອງເນາະ. ໂດຍ ໂດຍ ໂດຍ. ໂດຍ ແລະນີ້ກໍຄືເລື່ອງລາວຂອງອ້າຍດອນໃນມື້ນີ້ເນາະພີ່ນ້ອງເນາະ. ໂດຍ. ເຮົາຊິພາທຸກຄົນມາອັບເດດສ່ຳນີ້ເນາະ ເຮົາຊິມາອັບເດດກັນໃນຄລິບໜ້າ. ຝາກທຸກຄົນຕິດຕາມຄລິບໜ້າເນາະ. ຄລິບນີ້ບ່າວຫຼ້າຊິຂໍຈົບຄລິບພຽງເທົ່ານີ້ເນາະ. ກ່ອນຊິຈົບຄລິບ ຝາກທຸກຄົນກົດໄລກົດແຊ ກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວຫຼ້ານ້ອຍແດ່ເດີເນາະ. ຝາກທຸກຄົນຕິດຕາມຄລິບໜ້າ. ສຳລັບຄລິບນີ້ບ່າວຫຼ້ານ້ອຍຊິຂໍກ່າວຄຳວ່າ ສະບາຍດີ. ໂດຍ. ສະບາຍດີ ສະບາຍດີ.